ຈົ້າໜ້າທີ່ເຕືອນ ການອຸ້ມບຸນ ຫຼື ຖືພາແທນ ມີໂທດຕິດຄຸກສູງເຖິງ 19 ປີ ແລະ ປັບໃໝ 400 ລ້ານກີບ. ຕາມການລາຍງານໃຫ້ຮູ້ວ່າ, ປັດຈຸບັນກະແສໂຄສະນາຮັບຈ້າງອຸ້ມບຸນເລີ່ມປາກົດໃຫ້ເຫັນຫຼາຍຂຶ້ນໃນສື່ສັງຄົມອອນລາຍ, ໂດຍມີກຸ່ມເປົ້າໝາຍທີ່ມີບັນຫາທາງການເງິນ ແລະ ຫຼາຍຄົນອາດບໍ່ຮູ້ວ່າ ພຶດຕິກຳເຫຼົ່ານີ້ເຂົ້າຂ່າຍການຄ້າມະນຸດ ແລະ ໂທດທາງກົດໝາຍທີ່ຮ້າຍແຮງ. ເຮົາໄປຕິດຕາມລາຍລະອຽດນຳກັນ. ທ່ານພັນເອກ ກິແກ້ວ ຈັນທະລັງສີ ຫົວໜ້າກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ໃຫ້ຮູ້ວ່າ ການຮັບຈ້າງຖືພາແທນ ຫຼື ອຸ້ມບຸນ ແມ່ນເປັນການກະທຳທີ່ຜິດກົດໝາຍໂດຍກົງ ແລະ ອາດເຂົ້າຂ່າຍຄວາມຜິດຖານການຄ້າມະນຸດຕາມກົດໝາຍອາຍາ ມາດຕາ 215 ຂອງ ສປປ ລາວ. ໂດຍທ່ານເປີດເຜີຍວ່າ ໃນຊ່ວງປີ 2018 ຫາ 2019 ເຈົ້າໜ້າທີ່ສາມາດຈັບກຸມຜູ້ກະທຳຜິດໃນຄະດີກ່ຽວກັບການຖືພາແທນໄດ້ລວມຫ້າຄະດີ, ເຊິ່ງປັດຈຸບັນສານໄດ້ຕັດສິນໂທດເປັນທີ່ຮຽບຮ້ອຍແລ້ວ, ໂດຍບາງຄົນໄດ້ຮັບໂທດຈຳຄຸກສູງສຸດເຖິງ 19 ປີ ແລະ ປັບໃໝເງິນສູງສຸດ 400 ລ້ານກີບ. ທັງນີ້ ທ່ານໃຫ້ຮູ້ຕື່ມວ່າ ໄພສັງຄົມກໍລະນີນີ້ຍັງບໍ່ໝົດໄປ, ເພາະວ່າໃນຊ່ວງປີ 2024 ຫາ 2025 ຍັງພົບເຫັນການໂຄສະນາຊັກຊວນຜ່ານສື່ສັງຄົມອອນລາຍ, ໂດຍມີກຸ່ມນາຍໜ້າສະເໜີໃຫ້ຄ່າຕອບແທນສູງ, ບອກວ່າຈະມີຄົນເບິ່ງແຍງຢ່າງດີ, ມີຜູ້ຮັບໃຊ້, ມີເງິນເກັບ ແລະ ສາມາດຍົກລະດັບຊີວິດຄວາມເປັນຢູ່ຂອງຄອບຄົວໄດ້. ແຕ່ສິ່ງທີ່ຫຼາຍຄົນອາດບໍ່ຮູ້ ຄືພຶດຕິກຳເຫຼົ່ານີ້ ຖືວ່າເປັນຄວາມຜິດຮ້າຍແຮງໃນລາວ ແລະ ຍັງສົ່ງຜົນກະທົບໂດຍກົງຕໍ່ສຸຂະພາບທັງກາຍ ແລະ ໃຈຂອງຄົນທີ່ຖືກຮັບຈ້າງໃຫ້ຖືພາ, ລວມທັງສົ່ງຜົນເສຍຕໍ່ລູກນ້ອຍທີ່ເກີດມາແບບບໍ່ຮູ້ອະນາຄົດ. ໂດຍຂະນະນີ້ ລັດຖະບານລາວຍັງບໍ່ມີການອະນຸມັດໃຫ້ໂຮງໝໍ ຫຼື ຄລີນິກເອກະຊົນໃນປະເທດໃຫ້ບໍລິການກ່ຽວກັບການອຸ້ມບຸນແຕ່ຢ່າງໃດ. ຫາກພົບວ່າມີຜູ້ໃດກະທຳ ຫຼື ມີສ່ວນຮ່ວມ ກໍຈະຖືວ່າຜິດກົດໝາຍຢ່າງຊັດເຈນ. ຈາກກໍລະນີດັ່ງກ່າວ, ທາງກົມຕຳຫຼວດຕ້ານການຄ້າມະນຸດຈຶ່ງຂໍຄວາມຮ່ວມມືຈາກປະຊາຊົນທຸກພາກສ່ວນ, ໂດຍສະເພາະແມ່ນພໍ່ແມ່ຜູ້ປົກຄອງ ໃຫ້ຊ່ວຍເຜີຍແຜ່ຂໍ້ມູນທີ່ຖືກຕ້ອງ ໃຫ້ລູກຫຼານໄດ້ຮູ້ເທົ່າເຖິງກົນລວງຂອງນາຍໜ້າ ທີ່ສະເໜີຄ່າຕອບແທນສູງ ເພື່ອບໍ່ຕົກເປັນເຫຍື່ອຂອງຂະບວນການຄ້າມະນຸດໃນຮູບແບບນີ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.